ລະແລ້ວເຮົາກະເດີນທາງມາຮອດຂໍ້ທີ 5 ເນາະ. ຂໍ້ທີ 5 ເຂົາເຈົ້າຖາມວ່າ ຖ້າອັດຕາການສະຫຼາຍໂຕເທົ່າ 4.4 ຄູນ 10 ກຳລັງລົບ 5 ໂມນຕໍ່ເດຊິແມັດກ້ອນຕໍ່ວິນາທີ, ອັດຕາການເກີດອົກຊີເຈນເນາະ ຫຼືວ່າ O2 ຈະເປັນເທົ່າໃດ? ກ່ອນອື່ນຄືເກົ່າເລີຍ ເຮົາມາຂຽນສົມຜົນເຄມີກ່ອນເນາະ. ຂຽນເຄມີເຮົາກໍຕ້ອງມີສົມຜົນເຄມີ ກະໄດ້ 2NO2 ກາຍເປັນ 2NO ແລ້ວກະບວກ O2. ຄືເຂົາເຈົ້າໃຫ້ມາແມ່ນອັດຕາການສະຫຼາຍໂຕຂອງທາດ NO2 ເຊິ່ງເທົ່າ 4.4 ຄູນ 10 ກຳລັງລົບ 5 ເນາະ. ບາດນີ້ເຮົາກໍມາຊອກອັດຕາການເກີດອົກຊີເຈນ. ທຳອິດເຮົາກໍຂຽນ RNO2 ຄືເກົ່າເນາະ ຄືແຕ່ລະຂໍ້ທີ່ເຮົາເຮັດມາ ແລ້ວກະຄູນໃຫ້ 1 ສ່ວນປະໄວ້ທາງໜ້າ ໂອ້ໂຫ ຄືເກົ່າເລີຍ ເທົ່າກັບ ແລ້ວກະ 1 ສ່ວນປະໄວ້ ແລ້ວກະຄູນໃຫ້ RO2 ເຊິ່ງ RO2 ນີ້ແມ່ນໂຕທີ່ເຮົາຕ້ອງການຈະຊອກເນາະ. ແລ້ວຈາກນັ້ນເຮົາກໍມາເບິ່ງຕົວເລກສັງສາທີ່ຢູ່ທາງໜ້າສົມຜົນເຄມີຄືເກົ່າເລີຍ. ຢູ່ທາງໜ້າ NO2 ເຮົາມີເລກ 2 ແລ້ວກະຢູ່ທາງໜ້າ O2 ບໍ່ມີຫຍັງ ກໍໝາຍເຖິງ 1 ເນາະ ບໍ່ແມ່ນເລກ 0 ໃດ໋. ໂຕນີ້ຕ້ອງລະວັງ ບໍ່ແມ່ນວ່າບໍ່ມີຫຍັງຢູ່ທາງໜ້າຕົວເລກສັງສາ ເຮົາຈະມາຂຽນ 0 ຊິຜິດເນາະ ຕ້ອງແມ່ນ 1. ແລ້ວກະມາຕື່ມໃສ່ສົມຜົນທາງລຸ່ມ ກໍຈະກາຍເປັນ 1 ສ່ວນ 2 RNO2 ແລ້ວກະເທົ່າກັບ 1 ສ່ວນ 1 RO2. ເຮົາກະຖອນໄດ້ເນາະ. ແລ້ວເຮົາກະຖອນໄດ້ RO2 ກໍຈະເທົ່າກັບ 1 ສ່ວນ 2 RNO2. ໂອເຄ ໄດ້ເງື່ອນໄຂຄົບໝົດແລ້ວເນາະ. ບາດນີ້ເຮົາກະມາແທນຄ່າໃສ່ເລີຍ. RO2 ຫຼືອັດຕາການເກີດທາດອົກຊີເຈນ ກໍຈະເທົ່າກັບ 1 ສ່ວນ 2 ແລ້ວກະມາຄູນໃຫ້ ແທນຄ່າໃສ່ເລີຍ. RNO2 ນີ້ເຂົາເຈົ້າໃຫ້ມາແມ່ນ 4.4 ຄູນ 10 ກຳລັງລົບ 5 ໂມນຕໍ່ເດຊິແມັດກ້ອນຕໍ່ວິນາທີ. ແລ້ວເຮົາກໍຄຳນວນອອກມາເລີຍ 1 ສ່ວນ 2 ຄູນ 4.4 ກໍເທົ່າກັບ 4.4 ຫານ 2 ເນາະ ກໍຈະກາຍເປັນ 2.2 ຄູນ 10 ກຳລັງລົບ 5 ໂມນຕໍ່ເດຊິແມັດກ້ອນຕໍ່ວິນາທີ. ເຮົາກໍມາສະຫຼຸບວ່າ ອັດຕາການເກີດອົກຊີເຈນເນາະ ຈະເທົ່າກັບ 2.2 ຄູນ 10 ກຳລັງລົບ 5 ໂມນຕໍ່ເດຊິແມັດກ້ອນຕໍ່ວິນາທີ. ໂອເຄ ຈົບໄປແລ້ວເນາະ ງ່າຍໆ ຂໍ້ນີ້ ງ່າຍດາຍຊະເຫຼືອເກີນ.